ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ, ມາພົບກັນມື້ນີ້ກະຢູ່ໃນຊ່ວງເວລາ 10 ໂມງຫຍັງ, ເຊິ່ງຕອນນີ້ກະມີສາຍການບິນລາວເພິ່ນກຳລັງຕິດຈັກ ກຽມຊິຂຶ້ນຈາກຫຼວງພະບາງໄປນະຄອນຫຼວງວຽງຈັນເນາະ, ເຊິ່ງເພິ່ນໃຊ້ຍົນ ATR 72-600 ຫຼືວ່າ ATR 76 ເຊິ່ງວ່າຍົນຊະນິດນີ້ກະເປັນທີ່ນິຍົມເນາະ ທີ່ສຸດຢູ່ໃນໂລກ ແລະ ເປັນເຄື່ອງບິນທີ່ໃຊ້ຫຼາຍຢູ່ໃນປະເທດລາວ. ເຊິ່ງວ່າຍົນ ATR 72-600 ເຊິ່ງວ່າຈະມີເປັນຍົນໃບພັດເນາະ ມີຄວາມທັນສະໄໝຫຼາຍ ເຊິ່ງສາມາດບິນນີ້ ຄວາມໄວນີ້ກະປະມານ 509 ກິໂລແມັດຕໍ່ຊົ່ວໂມງ ຖືວ່າໄວພໍສົມຄວນ. ທາງນີ້ສາມາດບິນ 1324 ກິໂລແມັດ. ປົກກະຕິນີ້ບັນຈຸຜູ້ໂດຍສານນີ້ກະປະມານ 68 ຫາ 72 ສູງສຸດນີ້ກະ 78 ບ່ອນນັ່ງເນາະ, ບິນຄວາມສູງນີ້ປະມານ 25,000 ເນາະ. ຟັງສຽງຈັກຢູ່ນອກຄືວ່າແຮງເນາະ, ແຕ່ວ່າຢູ່ໃນແທ້ກະບໍ່ແຮງຫຼາຍ. ເຊິ່ງເພິ່ນກະໃຊ້ເວລາບິນຈາກຫຼວງພະບາງໄປວຽງຈັນນີ້ປະມານ 35 ນາທີ. ການບິນລາວເນາະ ອັນນີ້ເນາະ ເພິ່ນກຳລັງແທັກຊີໄປທາງຣັນເວ 23 ຂຶ້ນຫຼວງພະບາງໄປວຽງຈັນ ເປັນຖ້ຽວເຊົ້າເນາະ. ຫຼັງຈາກໄປລົງແລ້ວ ເພິ່ນກະຊິກັບຈາກວຽງຈັນມາລົງຫຼວງພະບາງຄືນ. ເສຍດາຍຕອນຂຶ້ນບໍ່ທັນຖ່າຍໃຫ້ເບິ່ງເນາະ. ສະບາຍດີ ຕອນນີ້ກະເປັນເວລາ 12 ໂມງ 15 ນາທີເນາະ, ກະມີຍົນການບິນລາວກຳລັງເຮັດ approach ລົງທາງ 23 ມາແຕ່ນະຄອນຫຼວງວຽງຈັນ. ຕອນນີ້ເພິ່ນກຳລັງຢູ່ຈຸດ final ໃກ້ຊິລົງພື້ນແລ້ວເນາະ. ອາກາດດີມື້ນີ້ ຄວາມເຫັນໄກຫຼາຍເນາະ. ເຊິ່ງເສັ້ນບິນມາແຕ່ວຽງກະສາມາດລົງໄດ້ສອງທາງເນາະ, ກະທາງໃນເມືອງກະຄືທາງ 05 ແລ້ວກະທາງທີ່ເຫັນປັດຈຸບັນນີ້ກະທາງ 23 ກະຄືທາງທີ່ວ່າຍົນມາເພິ່ນຈະບິນໂອເວີເດີ່ນເນາະ, ຈັບເຄື່ອງອອກໄປ ໃຊ້ເວລາ 10 ນາທີ ຫຼືວ່າ 11 ນາທີເນາະ ມາລົງເດີ່ນ. ຈຸດຕັ້ງຂອງສະໜາມບິນຫຼວງພະບາງນີ້ກະຊິເປັນພູເນາະ, ພູຫຼາຍ ຖືວ່າອ້ອມຮອບເລີຍ, ກະຄືມີແຕ່ລ່ອງແລວຣັນເວທີ່ວ່າເປັນຮ່ອມຍົນລົງເນາະ, ທີ່ວ່າທັງສອງຟາກນີ້ກະທັງຟາກຂອງຟາກນັ້ນ ແລ້ວກະທາງຫຼັງ ອັນນີ້ກະຊິເປັນພູສູງເນາະ, ບໍ່ຄືວຽງຈັນເນາະ, ທາງວຽງຈັນນີ້ຈະເປັນພື້ນທີ່ລາບພຽງເລີຍ ຫຼືວ່າທົ່ງພຽງເລີຍ, ແຕ່ທາງເຂດເໜືອເຮົານີ້ພູຫຼາຍ. ເຊິ່ງນັກບິນເພິ່ນກະໃຊ້ຄວາມຊຳນິຊຳນານ ແລະກະສຶກສາຂໍ້ມູນໃນຊາດທີ່ຈະບິນ. ເຊິ່ງຢູ່ໃກ້ໆພຸ້ນເນາະ ມີຝົນຕົກ ມີຝົນກຳລັງຕົກ. ວ່າຊ່ວງນີ້ກະເປັນຊ່ວງລະດູຝົນ ຝົນແດ່ແດດແດ່ເນາະ ອາກາດເຢັນດີຊ່ວງນີ້. ຫຼັງຈາກຍົນຈອດແລ້ວ ເພິ່ນກະຊິເອົາລົດເມ ເປັນລົດຮັບໂດຍສານໂດຍສະເພາະເນາະ ມາຮັບ ແລ້ວກະຈະມີລົດຂົນກະເປົາ ກະມີພະນັກງານເພິ່ນເຂົ້າມາຕ້ອນຮັບ ແລ້ວກະມີຫຼາຍໜ້າທີ່ເນາະ ທີ່ວ່າເພິ່ນຈະຕ້ອງໄດ້ເຮັດຫຼັງຈາກຍົນລົງກະກຽມ. ແລ້ວກະລານຈອດເນາະ ເຊິ່ງຢູ່ຫຼວງພະບາງນີ້ກະຈອດໄດ້ເຈັດບ່ອນ 157 ເຊິ່ງຮອງຮັບກະຄື Airbus 321 320 ເນາະ Boeing 737 ATR ສ່ວນຄອບເຕີເພິ່ນຈະຈອດລານໃໝ່ນີ້ກະໄດ້ ຄັນວ່າງເນາະ ຄັນບໍ່ວ່າງເພິ່ນກະໄປຈອດລານພາກຄິງເກົ່າ ກະຄືບ່ອນຈຸດສະໜາມບິນເກົ່າເບື້ອງຊ້າຍມືທີ່ເຮົາເຫັນເນາະ ຈະມີທາງແທັກຊີເວອີກຕົວໜຶ່ງເນາະທີ່ເຂົ້າໄປ. ທີ່ວ່າດຽວນີ້ເພິ່ນບິນມາຜ່ານໂອເວີຫຼວງພະບາງ ກະຄືຜ່ານຈຸດເຄື່ອງ VOR ເຮົາເນາະ ແລ້ວເພິ່ນກະຊິໄປເຮັດເບສເທີນ ເຮັດແອັບໂພຣຊລົງ ກະເປັນຍົນຊະນິດດຽວກັນກັບການບິນລາວເຮົາ ATR 72-600. ຕອນນີ້ມີບາງກອກແອກຳລັງຊິແຕະພື້ນແລ້ວເນາະ. ເຊິ່ງຊ່ວງນີ້ກະອາກາດກະຄ່ອນຂ້າງດີເນາະ ກະມີບາງມື້ທີ່ວ່າມີຝົນຕົກ ແລະອາກາດຈະປິດ ຫຼືວ່າມີຝົນຕົກແຮງ ລົມແຮງ. ແຕ່ວ່າຊ່ວງໜ້າໜາວນີ້ຊິມີໝອກຫຼາຍເນາະ ຄວາມເຫັນໄກຕ່ຳ ປະມານບາງທີກະ 2-3 ພັນ ບາງທີກະ 700-800 ບໍ່ຮອດຫຼັກ. ຊ່ວງບາງກອກແອນີ້ ຊ່ວງນີ້ກະເປັນຊ່ວງໂລເນາະ ເພິ່ນກະເອົາ ATR ມາບິນ. ປົກກະຕິຄັນເປັນຊ່ວງໄຮຊີຊັນ ເພິ່ນກະຊິໃຊ້ Airbus 319 ບິນ. ດຽວນີ້ມີລົມ ເພາະວ່າມີຝົນຕົກຢູ່ທາງຟາກເບື້ອງຊ້າຍມື ມີຝົນ ແຕ່ວ່າຄືຊິບໍ່ຕົກເຂົ້າຮອດເດີ່ນ. ເຊິ່ງ ATR ເພິ່ນບິນຈາກສຸວັນນະພູມມາຫຼວງພະບາງນີ້ກະປະມານ 2 ຊົ່ວໂມງປາຍໜ້ອຍໜຶ່ງເນາະ. ຕອນນີ້ບາງກອກແອກຳລັງໂຫຼດຜູ້ໂດຍສານຢູ່ ແລ້ວກະມີການບິນລາວ ກະຊິໄປຊຽງໃໝ່ຄືເກົ່າ. ດຽວນີ້ເພິ່ນກຳລັງຕິດຈັກ ຄືວ່າບາງກອກແອເພິ່ນຈະຂຶ້ນກ່ອນ ສ່ວນການບິນລາວເພິ່ນກຳລັງກຽມເຄື່ອງຊິໂຫຼດຜູ້ໂດຍສານ ຫຼວງພະບາງໄປຊຽງໃໝ່. ຄືວ່າເພິ່ນບິນເກືອບທຸກມື້ ຫຼວງພະບາງ. ບາງກອກແອເປັນເບີ 1 ຂຶ້ນກ່ອນເນາະ ແລ້ວກະການບິນລາວເປັນເບີ 2 ກຳລັງແທັກຊີ ກະຊິໄປຮອນຢູ່ຈຸດຮອນຂອງແທັກຊີຫັ້ນຖ້າ ຫຼັງຈາກບາງກອກແອຂຶ້ນ ແລ້ວກະການບິນລາວເຮົາກະຊິເຂົ້າໄປຂຶ້ນເປັນເບີ 2 ໄປຊຽງໃໝ່ເນາະ. ບາງກອກແອເພິ່ນຂຶ້ນແລ້ວເນາະ. ຫຼັງຈາກເພິ່ນຂຶ້ນກະຊິລ້ຽວຂວາເຂົ້າຫາຫຼວງພະບາງເນາະ ແລ້ວກະຈັບເສັ້ນບິນອອກໄປເລີຍ. ພວກເຮົາເຄີຍສັງເກດບໍ່ ເວລາຍົນຂຶ້ນເນາະ ເພິ່ນຈະບິນອ້ອມ ກະຄືອ້ອມພູສີເນາະ ອ້ອມພູສີ ແລ້ວກະຊິເຂົ້າຫາຫຼວງພະບາງ. ນັ້ນເປັນເສັ້ນບິນ ກະຄືຊາດລະບຽບການຂຶ້ນຂອງຍົນເນາະ ຂຶ້ນເມືອແລ້ວເພິ່ນຕ້ອງຂຶ້ນແບບນັ້ນ ເຂົ້າຫາຫຼວງພະບາງ ແລ້ວກະຈັບເສັ້ນບິນອອກໄປ. ເພາະວ່າເພິ່ນແຕ້ມຊາດເນາະ ເສັ້ນບິນເພິ່ນຈະບິນໃຫ້ໄດ້ຄວາມສູງ ກະຄືວິດພູເນາະ ແລ້ວເພິ່ນກະຊິລ້ຽວກັບຫາເສັ້ນບິນ ກະຄືເສັ້ນບິນທີ່ວ່າຈະບິນໄປຫາປະເທດຈຸດປາຍທາງ. ສ່ວນການບິນລາວທີ່ເຮົາເຫັນດຽວນີ້ກະເພິ່ນຈະບິນໄປຊຽງໃໝ່ເນາະ ຖືວ່າຄັນອາກາດດີເນາະ ເພິ່ນກະສາມາດບິນຕົງໄປເລີຍ ເພາະວ່າເປັນເສັ້ນບິນຊື່ໄປຫາຊຽງໃໝ່ເລີຍ. ແຕ່ອາກາດບໍ່ດີ ເພິ່ນຈະບິນເຂົ້າຫາຫຼວງພະບາງຕາມຊາດ ແລ້ວກະຄ່ອຍຈັບເສັ້ນບິນອອກໄປ. ດຽວນີ້ມີຝົນກຳລັງຕົກແຮງຫຼາຍເນາະ ຢູ່ທາງສົ້ນຣັນເວ 23 ແຕ່ວ່າມີແອເອເຊຍຊິມາລົງ ກະເລີຍປ່ຽນທາງລົງ ປ່ຽນມາລົງທາງໃນເມືອງເນາະ. ຕອນນີ້ຝົນກຳລັງຕົກ ແຕ່ວ່າຍັງບໍ່ຕົກເຂົ້າມາໃນເດີ່ນເນາະ ລົມແຮງ. ດຽວນີ້ແອເອເຊຍກຳລັງຊິລົງເນາະ ທາງ 05 ທາງໃນເມືອງ ເພິ່ນກຳລັງເຮັດລົງ ເຮັດແອັບໂພຣຊລົງ. ທາງໃນເມືອງໄດ້ຝົນບໍ່ຕົກເທື່ອ ອາກາດຍັງແຈ້ງຢູ່. ທາງນີ້ແດດ ຢູ່ຝັ່ງຊຽງແມນແທ້ຍັງບໍ່ຕົກເທື່ອ ຝັ່ງຂອງຝັ່ງນັ້ນ. ຝົນຕົກໜັກເນາະ ທາງ 23 ດຽວນີ້ປິດໝົດເລີຍ ຖືວ່າແຮງຫຼາຍ. ຝົນຕົກໃກ້ເຂົ້າມາແລ້ວ. ລົມແຮງພີ່ນ້ອງ ຝົນມາແລ້ວ ຕົກ. ທາງນີ້ຝົນແລ້ວ. ເລີ່ມຕົກຢູ່ໃນເດີ່ນແລ້ວເດ້. ຝົນຕົກແຮງເລີຍ. ຕອນນີ້ແອເຊຍກຳລັງແທັກຊີຂຶ້ນທາງຊ່ອງ 3 ທ່າມກາງສາຍຝົນເນາະ ແຕ່ວ່າຝົນປານກາງ ບໍ່ແຮງຫຼາຍ ລົມກະບໍ່ແຮງເນາະ. ມີຟ້າເຫຼື້ອມ. ຕອນນີ້ມີຫວຽດນາມແອລາຍກຳລັງຊິລົງ ມີຝົນຕົກຢູ່ທາງຊ່ອງ 3. ເຂົາເຈົ້າກຳລັງລົງ ເຂົາເຫັນເຂົາປີກຕາຍນະ ໄດ້ ເຂົາເຈົ້າເຂົາກັບປີກ ໃຊ່ປະ. ແລ້ວລະ ຕື່ມແລ້ວ. ດຽວກົດສະແຕນບາຍເດີ ດຽວຈະຖາມໄປເອງ ໃສ່ນີ້ມາ ນິ້ມຂະໜາດນີ້ ຂະໜາດມັນສ່ຳນີ້ຍັງບໍ່ນິ້ມ ຂະໜາດມັນໃຫຍ່ ແຈ້ງວ່າກິນເລີຍ ຮັບຜິດຊອບເດີ. ລາວ 636 ສາຍການບິນລາວແອລາຍ ມາແຕ່ຊຽງໃໝ່. ເຈົ້າ ຂອບໃຈ. ຽວນີ້ມີລ້ານຊ້າງ ເພິ່ນກຳລັງໄລອັບ ຂຶ້ນທາງຊ່ອງ 3 ຊິໄປຕົ້ນເຜິ້ງເນາະ ບໍ່ແກ້ວ ເປັນ ATR 72-500 ກະເພິ່ນບິນສອງສາມຖ້ຽວຕໍ່ອາທິດໃນຊ່ວງນີ້. ສ່ວນຫຼາຍຝົນຈະຕົກແຕ່ທາງພູໃກ້ໆຂອບເຂດສະໜາມບິນເນາະ ຕົກຢູ່ໃກ້ໆ. ເຂດນັ້ນກໍໜ້າຈະແມ່ນເດີ່ນກອບ. ດຽວນີ້ມີສາຍການບິນບາງກອກແອກຳລັງລົງເນາະ ເປັນຍົນ ATR 600 ໃກ້ຊິແຕະພື້ນລະ. ທາງເບື້ອງຂວານີ້ຟ້າມືດຄຶ້ມຢູ່ເນາະ. ມື້ຄືນນີ້ກໍຝົນຕົກ ຕົກແຮງຫຼາຍມື້ຄືນນີ້ ຕົກຫຼາຍຊົ່ວໂມງແລ້ວ ວ່າຊ່ວງນີ້ກໍຊ່ວງລະດູຝົນນະ. ອາກາດເຢັນສະບາຍ. ສຳລັບສາຍການບິນບາງກອກແອນີ້ ເພິ່ນບິນທຸກມື້ເນາະ ເປັນຖ້ຽວສວຍ ຫຼວງພະບາງ ສຸວັນນະພູມ ແລ້ວກະສຸວັນນະພູມ ຫຼວງພະບາງ. ດຽວນີ້ກໍມີສາຍການບິນລາວກຳລັງຊິມາລົງເນາະ ເພິ່ນກະມາແຕ່ວຽງຈັນ ເຊິ່ງເພິ່ນຂຶ້ນໃນມື້ເຊົ້ານີ້. ອັນນີ້ເປັນຖ້ຽວຂາກັບ. ຫຼັງຈາກເພິ່ນລົງແລ້ວ ເພິ່ນກະຊິບິນໄປຊຽງໃໝ່ຕໍ່ເນາະ ແລ້ວກະຊຽງໃໝ່ ຫຼວງພະບາງ. ສ່ວນຕອນແລງເພິ່ນກະຊິມີໄຟຕໍ່ໄປຮາໂນ້ຍ ແລ້ວກະກັບມາລົງຈາກຮາໂນ້ຍກະປະມານ 8 ໂມງເຄິ່ງ ຫຼືວ່າ 9 ໂມງຫຍັງ ເປັນຖ້ຽວບິນສຸດທ້າຍຂອງມື້. ຝົນກຳລັງຕົກມາ. ໄຟນີ້ເປັນການບິນລາວ ເພິ່ນກຳລັງລົດໂດຍສານຊິໄປຊຽງໃໝ່. ຕອນນີ້ເອເຊຍກຳລັງແບັກແທັກໄລນ໌ອັບທາງຣັນເວ 05 ກຽມພ້ອມຊິຂຶ້ນເນາະ ເປັນຍົນແອບັດ 320 ເຊິ່ງຈະຂຶ້ນຈາກຫຼວງພະບາງໄປດອນເມືອງ. ຍົນທີ່ເຮົາເຫັນນີ້ກໍເປັນຍົນເຈັດເນາະ ເຊິ່ງວ່າເພິ່ນມາແຕ່ດອນເມືອງ ມາລົງຫຼວງພະບາງ. ຂອບໃຈສຳລັບການຕິດຕາມຊົມມື້ນີ້ເນາະ ຖືວ່າໄດ້ເກັບພາບບັນຍາກາດກ່ຽວກັບຍົນຂຶ້ນຍົນລົງຢູ່ສະໜາມບິນສາກົນຫຼວງພະບາງ. ກໍຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມແຕ່ຕົ້ນຈົນຈົບ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີ ຂອບໃຈ.